ຖ່ານໄຟບໍ່ມີນະ. ເອົາຄັກໆເດີ ເຮັດມັນສະອາດສະອ້າງເລີຍ. ສະບາຍດີພີ່ນ້ອງປ້ອງປາຍເນາະ ມື້ນີ້ກະມີການຄົວເກີດຂຶ້ນອີກແລ້ວ. ພວກເຮົາກັບຜູ້ເກົ່ານີ້ແຫຼະ ບໍ່ໄດ້ຕ່າງໜ້າປານໃດດອກ ຊຸມຂີ້ໄລ່ຖ່າຍປີກຄືເກົ່ານີ້ແຫຼະນີ້. ຕອນນີ້ກະຈານອາໂລນມັນກຳລັງຮີດໄສ້ມັນ ຮີດໄຕມັນ ໄຕມັນເດ້ ທາງສູນແຂງ ຮີດໄຕມັນ ສູນແຂງໃນອະນາຄົດເດ້ນີ້ນະ. ສູນແຂງໃນອະນາຄົດ ເປັນຈັ່ງໃດ ມີຄວາມຮູ້ສຶກຈັ່ງໃດ ລົກຂົນເປັດຂົນໄກ່ນີ້? ມີຄວາມຮູ້ສຶກຢາກກິນ. ຢາກບໍ່? ຢາກກິນຂີ້ມັນບໍ່? ຢາກກິນກົ້ນ. ກິນກົ້ນ ກິນກົ້ນ ມັກກົ້ນຂີ້. ເບິ່ງຜົນງານເພິ່ນ ເພິ່ນເຮັດ ຄົວຕັບຄົວໄຕໃສ່ຄຸກ ເຮັດລະອຽດເພື່ອອະນາຄົດໄປຢູ່ໃນເຮືອນພໍ່ເຖົ້າຕ້ອງເຮັດລະອຽດ ເພື່ອເຂົາຈະບໍ່ໄລ່ໜີ. ສົມມຸດວ່າພໍ່ເຖົ້າສົກກະປົກເດ້ ຊຳບາດນີ້ ພໍ່ເຖົ້າສົກກະປົກກໍແລ້ວແຕ່ພໍ່ເຖົ້າ. ເພິ່ນບໍ່ໄດ້ມັກສະອາດອັນນີ້ເດ້ ເພິ່ນມັກເຮັດແບບເອົາສ່ຳໃດສ່ຳໜຶ່ງນີ້ນະ. ແລ້ວປະໃຫ້ພໍ່ເຖົ້າກິນເອງເດ້ ບັດນີ້ກິນເອງເດ້ ບັດນີ້ໄລ່ພໍ່ເຖົ້າໜີແຕ່ເຮືອນເດ້ ລູກເຂີຍມັກສະອາດ. ຄືເຂົາວ່າພໍ່ເຖົ້າ ງານເພິ່ນ ຄື ເຄີຍມັກອັນແອນ ພໍ່ເຖົ້າມັກເອົາເຂົ້າເບືອ. ອັນນີ້ກໍຄືເປັດເນາະ ອັນນີ້ກໍເຮົານີ້ກໍຈານຄຳໄຊ ເຂົ້າຄົວມາຈາກແຂວງບໍ່ແກ້ວນັ້ນນະ. ອັນນີ້ໄຕມັນເພິ່ນກໍມ້ຽນເບິດແລ້ວເນາະ ກິນເບິດແລ້ວບໍ່? ເລື່ອງຖະໜັດນີ້ເພິ່ນຄົວຖະໜັດອີ່ຫຼີ ເວລາຄົວຕັບໄຕໃສ່ພຸງໝົດ ກິນຕອນຄົວໝົດເລີຍ. ມື້ນີ້ຈັກໂຕມື້ນີ້? ມື້ນີ້ຫ້າໂຕ. ມື້ນີ້ຫ້າໂຕ ຖືວ່າຄົວໄປແລ້ວກໍສີ່ໂຕເນາະ ໂຕນີ້ໂຕທີສີ່ ໂຕນີ້ໂຕທີຫ້າ ໂຕນີ້ກຳລັງອ້າປາກຢູ່ ກຳລັງຈີກປາກ. ອັນນີ້ພໍ່ຄົວເອົາມາຈາກຫຼວງພະບາງເນາະ. ແຕ່ວ່າໂຕນີ້ນີ້ມັນຢາກຕ່າງໜ້ອຍໜຶ່ງ. ອະນຸສອນວອນວິວ ຕ່າງໜ້ອຍໜຶ່ງ ແຕ່ເຮັດຄືແບບຕະຫຼາດເຂົາເຮັດ. ແຕ່ລະສູດມາປະສົມປະສານກັນມັນຄົນລະ ເພິ່ນກໍວ່າສູດເພິ່ນຄັກ ວິທີການລົກຂົນ ວິທີການຄົວໄກ່ຄົວເປັດ ສູດເພິ່ນ ເພິ່ນກໍວ່າສູດເພິ່ນຄັກ. ອັນນັ້ນບໍ່ມີຫຍັງດອກ ມີແຕ່ຫາເລາະ ບໍ່ຫາເຮັດວຽກຊ່ອຍໝູ່. ຈະໄດ້ງານເພິ່ນຜ່ານຢູ່ບໍ່? ປະຄັບປະຄອງຢູ່ເບື້ອງຫຼັງ. ມີແຕ່ໄປຫາເລາະ. ເອົາເປັນແນວຫຼັງເລີຍລະ. ອາໄສຄ້ຳຊູພວກເຮົາອັນນັ້ນນະ. ແລ້ວກໍຜ່ານໄປແລ້ວກໍໄດ້ແລ້ວ 30 ໂຕ ອັນນັ້ນກໍ ທີ່ຂອງນັກພວກເຮົາກໍຍັງຫຼາຍຢູ່ໄດ໋ ເພິ່ນຍັງຢູ່ໃນພຸ້ນ. ໂອ້ ອັນນັ້ນພະແນກລ້າງໄສ້ ພະແນກລ້າງໄສ້ຕົວນັ້ນເນາະ ຍັງຫຼາຍຢູ່ພີ້ ຍັງຢູ່ພີ້ ອັນຍັງຕົວເຮັດແລ້ວຢູ່ພີ້ ໝໍ້ໜຶ່ງ ກະຊາມໜຶ່ງ. ອັນນີ້ກໍເນື່ອງໃນວັນເກີດຂອງເມຍຂອງອາຈານຄິງເນາະ. ເອົາຄັກໆ ຄັກໆ ໂອ້ຍ. ອັນນີ້ລະພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍດອກ ພໍໄດ້ເພີ່ມຍອດວິວ ຝາກກົດຕິດຕາມ ຝາກກົດໄລແດ່ເດີ ເດີ ຝາກປະກາດປັ່ນວິວໃສ່ແດ່ພີ່ນ້ອງ. ເອົາ ມີແຕ່ພຸ້ນລະ ມື້ອື່ນວັນທິດພຸ້ນແຫຼະ ມື້ອື່ນວັນທິດພຸ້ນລະ ຊິໄດ້ເຈີກັນອີກ ເຈີກັນໃນກະຊາມຕົວນັ້ນ. ຜູ້ໃດຕິດຕາມກໍຕິດຕາມກັບ. ຕາມມື້ອື່ນ. ໂອ້ ພໍແລ້ວ ຍັງແຕ່ໂຕໜຶ່ງ ນີ້ໃກ້ຊິແລ້ວແລ້ວ. ໂອ້ ເລືອດແດງແທ້ເດ້ງົວເນາະ. ມີຫຍັງໃຫ້ຊ່ອຍນີ້? ໂອ້ ຄັບ ໂຕນີ້ໜ້າຈະງາມ. ເລືອດມັນເປັນໄປໄດ້ບໍ່ອອກຫຼາຍເນາະ ຄັນເລືອດບໍ່ອອກຫຼາຍນົວເລີຍຕົ້ມມັນ. ໂອ້ ຄັບ ເລືອດມັນອອກຫຼາຍແລ້ວມັນຈາງແລ້ວ. ເນາະ ຍັງແຕ່ວ່າຢູ່ກ່ອນເດີ ນີ້ ໝົກເບິ່ງ ຊອຍຈຸເບິ່ງ. ເອົາ ບໍ່ກ້າແລ້ວມື້ນີ້ ນອນບໍ່ຫຼັບ ນອນບໍ່ຫຼັບ. ເອົາ ຊອຍຈຸເປັດນະ ຊອຍຈຸເບິ່ງ. ເດີ ທາງເຮືອນໃດທີ່ຍັງວ່າງພໍ່ຄົວ ສະໝັກໄປເປັນພໍ່ຄົວໃຫ້ເດີ. ພໍ່ຄົວບໍ່? ເປັນເຂີຍ ກໍວ່າເຂີຍ ກໍວ່າເຂີຍ. ເປັນແນວຖິ້ມບໍ່? ຮະ? ເອົາຖິ້ມບໍ່? ຍັງບໍ່ໄດ້ຖິ້ມ ໄດ້ປູກໃຫ້ເພິ່ນຢູ່ເທິງພຸ້ນເດ້ ເພິ່ນ ສ່ຳນີ້ເນາະພີ່ນ້ອງເນາະ. ມີຕະຫຼອດ ບໍ່ໄປເລີຍ. ແລ້ວມັນ ຕົວນີ້ນີ້ພັດຮ້າຍ.